ເນາະ ດຽວອະທິບາຍໃຫ້ຟັງຈັກໜ້ອຍກ່ຽວກັບສຳນວນທີ່ມັກໃຊ້ເນາະ ຄືນີ້ມັນວຽກເລຂາເນາະ secretary secretary ເນາະ. ດຽວເຂົ້າມາເບິ່ງຕົວທີໜຶ່ງກ່ອນ. ຕົວທີໜຶ່ງ organizational activities ເນາະ. ຕົວນີ້ແມ່ນຈະເວົ້າເຖິງຫຼັກເກນ ຫຼືວ່າການທຳນອງຮີດຄອງຂອງ ເວົ້າງ່າຍໆ ກະຢາກຄ້າຍໆປະເພນີຂອງອົງກອນຈັກຢ່າງໜຶ່ງເນາະ ທີ່ມັນອາດຈະມີຄວາມແຕກຕ່າງກັນໃນແຕ່ລະອົງກອນເນາະ. ສອງແມ່ນ core requirements ຕົວນີ້ແມ່ນໝາຍເຖິງ core ເນາະ core ຄືກັນກັບ main idea ໝາຍເຖິງເປັນຈຸດຫຼັກໆທີ່ຢາກຈະສະເໜີໄປ ເປັນຈຸດທີ່ຮ້ອງຂໍ ເປັນຈຸດທີ່ຢາກໃຫ້ມີເນາະ ໂຕສຳຄັນມັນນະແມ່ນຫຍັງເນາະ. ຕໍ່ມາ confidence ເນາະ ເປັນ noun ເນາະ ຕົວນີ້ເນາະ confidence ເປັນ noun ຄວາມໝັ້ນໃຈເນາະ daily goal ໂອເຄ ໃນແຕ່ລະມື້ເນາະ ຕ້ອງເຮັດແນວໃດເນາະ ເປົ້າໝາຍຂອງແຕ່ລະວັນ ເວລາເຮັດວຽກ secretary ເນາະ secretary schedule ສາມາດເວົ້າໄດ້ timetable ເນາະ ຕາຕະລາງ ອອກຕາຕະລາງ consider ເປັນ consider ເປັນ verb ເນາະ ເປັນ verb ເວລາແຕ່ງກໍໃສ່ subject ທາງໜ້າ I consider ເນາະ ແບບນີ້ ໂອເຄ understand ຄືກັນເນາະ understand ກໍເປັນ verb handle ກໍເປັນ verb I can handle handle ແມ່ນໝາຍເຖິງຄວບຄຸມ ຄ້າຍໆກັນກັບຄຳວ່າ control ເນາະ ຄວບຄຸມເນາະ figure out ເນາະ figure out ອັນດຽວກັນກັບ solving problem ເນາະ ອັນດຽວກັນ solving problem ອັນດຽວກັນ ແກ້ໄຂບັນຫາເນາະ ແກ້ໄຂບັນຫາ figure out can you can you ເຈົ້າສາມາດ I can ຂ້ອຍສາມາດເນາະ I can ນະ ຕື່ມ verb ຕົວນີ້ເຂົ້າໄປເນາະ I can handle I can understand I can consider I consider ຂ້ອຍພິຈາລະນາ verb ເນາະ ກໍຕໍ່ທາງຫຼັງຂອງ I ໝົດເລີຍເນາະ ເວລາເວົ້າ figure out ຂ້ອຍສາມາດແກ້ໄຂ ແກ້ໄຂຫຍັງ ບລາບລາບລາ ທາງຫຼັງໄປເນາະ solving problem person ຄວາມໝາຍອັນດຽວກັນກັບ problem solver ເນາະ solver solve solver solving problem person problem solver ໂອເຄ ຕໍ່ມາເນາະ tight situation ສະຖານະການທີ່ຄັບຂັນ ສະຖານະການຄັບຂັນເນາະ ອາດຈະມີຢ່າງເຊັ່ນ ສາມໜ້າວຽກເຂົ້າມາພ້ອມດຽວກັນ ເຈົ້າຊິມີການ handle control ແນວໃດ ເປັນຕົ້ນ under pressure ເນາະ under pressure ຄືເວລາເຈົ້າຕົກຢູ່ໃນສະຖານະການເຄັ່ງຄຽດເນາະ ວຽກຫຼາຍຫຍັງເປັນຕົ້ນ ເຈົ້າຊິ handle ກັບຕົວເອງແນວໃດ ກໍເອົາ verb ຕົວນີ້ໄປໃສ່ໄດ້ເນາະ achieve the objectives ເປົ້າໝາຍໄດ້ຮັບຜົນສຳເລັດເນາະ ຄວາມໝາຍເນາະ ຕົວນີ້ ເປົ້າໝາຍທີ່ຕັ້ງໄວ້ຄືສຳເລັດ ວຽກຕົວນັ້ນນະ ຕົວນີ້ແມ່ນ prioritizing work ຄືເປັນວຽກທີ່ຄວນໃຫ້ຄວາມສຳຄັນອັນດັບໜຶ່ງຕົ້ນໆເລີຍເນາະ ຕົວນີ້ເນາະ so making the appointments appointment ເນາະ ການນັດເນາະ ຕາຕະລາງນັດ ນັດກັບຫຍັງແດ່ ກັບແຂກພາຍນອກພາຍໃນອົງກອນແລ້ວແຕ່ so you can say ເຈົ້າສາມາດເວົ້າ making the appointment ໂອເຄ ຕໍ່ມາ serving meetings ເນາະ ຕົວນີ້ເປັນການທີ່ເຮົາໄດ້ໄປຮັບໃຊ້ກອງປະຊຸມຕ່າງໆເນາະ ຕໍ່ມາແມ່ນ writing reports ຕົວນີ້ຈະຄຸ້ນໆຢູ່ເນາະ I can verb ນະ ຕໍ່ມາມີ verb ຫຍັງແດ່ຢູ່ເທິງໆ confidence ເນາະ ຢູ່ເທິງໆເນາະ confidence ເນາະ schedule ແມ່ນບໍ່ consider understand handle handle figure out ໂອເຄ ຕໍ່ມາເນາະ ນະ ຕື່ມ verb ໃສ່ທາງຫຼັງແລ້ວກໍແລ້ວ I can ບລາບລາບລາ ຕື່ມ verb ໃສ່ ບໍ່ຕ້ອງໄປຟ້າວເວົ້າ verb ຊ່ອງໜຶ່ງ ຊ່ອງສອງ ເອົາ verb ຊ່ອງໜຶ່ງກ່ອນ ຊ່ອງສອງ ຊ່ອງສາມ ບໍ່ຟ້າວເວົ້າ ໂອເຄ ຕໍ່ມາເນາະ The road is running the road is running road ໝາຍເຖິງວຽກທີ່ຈະ ທີ່ກຳນົດເຮັດມື້ນັ້ນຫັ້ນນະ ມັນເປັນຈັ່ງໃດ? Running run ແປວ່າແລ່ນເນາະ ໝາຍເຖິງວ່າໃຫ້ມັນດຳເນີນ ມັນກຳລັງດຳເນີນຢູ່ ວຽກໂຕນີ້ມັນກຳລັງດຳເນີນຢູ່ ກໍສາມາດໄປເວົ້າໄດ້ເນາະ. ຕອນນັ້ນກຳລັງອະທິບາຍກ່ຽວກັບໜ້າວຽກຂອງ secretary ຢູ່ ກະມັນໝາຍເຖິງ the role ນະ ໝາຍເຖິງ secretary work ເນາະ. The role ແທນໃຫ້ໝົດທຸກຢ່າງໄດ້. ຖ້າເວົ້າເລື່ອງວຽກກໍຄືວຽກ. ຕໍ່ມາ going smoothly ກໍຄື run smoothly ໝາຍເຖິງໃຫ້ວຽກກ່ຽວກັບເລຂານີ້ມັນດຳເນີນໄປໄດ້ດີ ປະມານນີ້. ຕໍ່ມາ appreciate ເນາະ appreciate ເຈົ້າສາມາດ ເຂົາເອີ້ນວ່າມີຄວາມດີໃຈ ປື້ມປີຕິ ຍິນດີ ດີໃຈ ຍິນດີປີດາ ຫຍັງແບບນີ້ຊີ້ນະ ກັບສະຖານະການອັນໃດອັນໜຶ່ງ. ໂອເຄເນາະ. Timekeeper ເນາະ ເປັນຜູ້ຮັກສາເວລາ ກໍໝາຍເຖິງວ່າ be on time ເນາະ ຕົງເວລາເນາະ ຕົວນີ້. ເຮົາຮອດ timekeeper ຕໍ່ມາ ຕໍ່ມາ going as scheduled ເນາະ schedule schedule ບໍ່ແມ່ນ schedule ເດ້ເນາະ ອ່ານວ່າ schedule ເນາະ schedule ໂອເຄ ຕົວນີ້ອ່ານວ່າ schedule ຕາຕະລາງ ແປວ່າຕາຕະລາງ ໃຫ້ທຸກສິ່ງທຸກຢ່າງມັນດຳເນີນໄປຕາມການວາງແຜນ ຄືຄວາມໝາຍອັນດຽວກັນກັບຄຳວ່າ plan ເນາະ making the schedule make a plan plan ວາງແຜນ. ໂອເຄ ensure ເນາະ ຕໍ່ໄປ ເວລາຮູ້ສຶກສະຖານະການໃດໜຶ່ງທີ່ເຮົາຮູ້ສຶກວ່າເຮົາໝັ້ນໃຈ ຫຼື ມີຄວາມແນ່ນອນກັບເຮົາຮູ້ແທ້ ສາມາດເວົ້າໄດ້ I ensure that I am ensure ຄວາມໝາຍຄືດຽວກັນກັບຄຳວ່າແນ່ນອນເນາະ ensure I ensure that this role is going to running well ຖ້າບໍ່ເອົາ well ກໍ this role is going running smoothly ປະມານນີ້. ຕໍ່ໄປ bring ເນາະ bring ກໍເປັນ verb ອັນໜຶ່ງ ເປັນ verb bring ແປວ່ານຳມາ ເອົາມາ ເອົາມາເນາະ ນຳມາ ແປ ເຈົ້າຊິນຳຫຍັງມາ ເຈົ້າກໍເອົາ verb ຕົວນີ້ໄປຕໍ່ I bring I can bring I should should ແປວ່າຄວນ I should bring ເນາະ I must must ຄືຕ້ອງ I have to ກໍແປວ່າຕ້ອງ I have to bring I must bring ຕໍ່ມາເນາະ answer calls ຕົວນີ້ເປັນໜ້າວຽກຂອງ secretary ເນາະ ຕົວນີ້ຮັບສາຍໂທລະສັບ taking messages ຕໍ່ມາ ຮັບຂໍ້ຄວາມ ອ່ານຂໍ້ຄວາມ ຕອບຂໍ້ຄວາມ ບໍ່ວ່າຈະເປັນທາງອີເມວ ທາງຂໍ້ຄວາມເປັນຕົ້ນເນາະ ແອດມິນເປັນຕົ້ນ ເວົ້າໄປເລີຍ ເວົ້າໄດ້ເລີຍຄື taking messages ຕໍ່ມາ maintains maintaining the diary diaries ຄວາມໝາຍຄືວຽກໃນແຕ່ລະມື້ຫັ້ນແຫຼະ ຂ້ອຍສາມາດທີ່ຈະຮັກສາ ຄວາມໝາຍຂອງຮັກສາກໍຄື maintaining maintaining ໃນນີ້ ຖ້າເວົ້າເລື່ອງເຄື່ອງຈັກກໍຄືສາມາດຮັກສາເຄື່ອງຈັກໄດ້ ແຕ່ອັນນີ້ເຮົາເວົ້າວຽກແມ່ນວຽກກ່ຽວກັບເລຂາ ຄວາມໝາຍກໍຄືເຮົາສາມາດຮັບຜິດຊອບວຽກຂອງເຮົາໄດ້ ຄວາມໝາຍ maintaining the diaries ເນາະ. ຕໍ່ມາ arranging appointments ເນາະ arranging ຄວາມໝາຍດຽວກັນກັບ prepare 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 ກະກຽມ ແປວ່າກະກຽມ I prepare ເນາະ I prepare this meeting for our team. I will ຂ້ອຍຈະ I am going to ຂ້ອຍຈະ ຂ້ອຍຈະ ແລ້ວກໍຕື່ມ verb ໃສ່ verb ທາງຫຼັງເນາະ ກໍຄື arrange or prepare ກະກຽມ ກະກຽມຫຍັງ ກະກຽມຫຍັງ ຄືໃຊ້ພາສາລາວຫຍັງ ແລ້ວເອົາຕົວນັ້ນມາຕື່ມໃສ່ທາງຫຼັງ. ຕໍ່ມາ organize meetings organize ໝາຍເຖິງຈັດກຽມ ຈັດຕັ້ງ ນັບຕັ້ງແຕ່ໂຕະຕັ່ງເນາະ ຜູ້ໃດມາຮ່ວມຈັກຄົນ ເອ ເອກະສານເຊັນເຂົ້າລົງທະບຽນຜູ້ທີ່ມາຮ່ວມ ເປັນຕົ້ນເນາະ. ປະທານຊິເວົ້າຫຍັງ ປະທານກອງປະຊຸມຊິເວົ້າຫຍັງເນາະ ມີໃຜແດ່ຊິເວົ້າ ເຂົາເອີ້ນ organize meetings ຄືທຸກອັນເລີຍເນາະ. ຖ້າກໍລະນີທີ່ມີ conference ເຮົາກໍຕ້ອງເປັນຄົນຕັ້ງ conference ນັ້ນຂຶ້ນມາ ອາດຈະເປັນທາງຫຍັງ ແລ້ວແຕ່ເນາະ ຄອມພິວເຕີ ກ້ອງ ຈະຕ້ອງກຽມພ້ອມ ເຂົາເອີ້ນວ່າ organize meetings. ໂອເຄ ຕໍ່ມາເນາະ orderly order ເນາະ ຖ້າບໍ່ມີ ly ທາງທ້າຍ ຈະແປວ່າຄຳສັ່ງ. ຖ້າກໍລະນີເຮົາເວົ້າເຖິງເຈົ້ານາຍ ເຈົ້ານາຍສັ່ງຫຍັງເຮົາ ເຮົາໄປສັ່ງຫຍັງໃຜຕໍ່ ປະມານນີ້. You can say, you can order or you can receive the order. Okay, you can receive the order, the order from your boss. ເນາະ order ໝາຍເຖິງຄຳສັ່ງ ຄຳສັ່ງ. ເອົາໃສ່ dot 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 ໃສ່ n ໝາຍເຖິງຄຳນາມ ເຈົ້າຊິເອົາຄຳນາມຕົວໃດມາເຕີມ? Orderly, orderly what? What ອີ່ຫຍັງຫັ້ນນະ ກໍຂີດໃສ່ໜ້າວຽກເນາະ. ຕໍ່ມາ manage activities. Manage ໝາຍເຖິງການຈັດການ ຈັດການບໍລິຫານກິດຈະກຳຕ່າງໆ ທີ່ຂຶ້ນກັບໜ້າວຽກຢູ່ໃນມື້ນັ້ນໆ. Engage with different kind of people. ເຈົ້າຈະຕ້ອງໄປພົວພັນ engage ບໍ່ແມ່ນແປວ່າໝັ້ນເດ້ເນາະ. ເຮົາຈະມາເວົ້າໃນນີ້ ໝາຍເຖິງເຮົາໄປພົວພັນກັບບຸກຄົນ different ໝາຍເຖິງຄວາມແຕກຕ່າງ different kind ໝາຍເຖິງຜູ້ຄົນນະ ມັນມີຫຼາກຫຼາຍປະເພດນະ. ຜູ້ທີ່ເຮັດວຽກ secretary ໄດ້ນີ້ ໝາຍເຖິງຄົນທີ່ສາມາດເນາະ ໄປ deal ກັນກັບຄົນໄດ້ ໄປ engage ກັບ different kind of people ໄດ້ ຄວາມໝາຍ ຄົນປະເພດໃດມາ ຂ້ອຍກໍສາມາດສື່ສານນຳໄດ້ ຂ້ອຍສາມາດເຮັດວຽກນຳໄດ້ ເປັນຕົ້ນ. ສຳນວນນີ້ຈຶ່ງໄດ້ໄປຖືກເວົ້າວ່າ engage with different kind of people ເນາະ. ຕໍ່ມາເນາະ ຕົວນີ້ແມ່ນເປັນ core ເລີຍ ເປັນ main idea ເລີຍ ຄື art of time management. Art of time ເນາະ ຜູ້ທີ່ເປັນເລຂາໄດ້ນີ້ຈະຕ້ອງເປັນຜູ້ທີ່ມີຄວາມສາມາດໃນການຈັດການເວລາ ບໍລິຫານເວລາເນາະ. ໂອເຄ ຄຳສັບມີແຕ່ເທົ່ານັ້ນເນາະ ສ່ວນຄຳສັບ. ບັດນີ້ມາເບິ່ງຄຳຖາມເນາະ ຄຳຖາມ ເອົາໃຫ້ຕົວຢ່າງມີຢູ່ຫ້າຕົວຢ່າງເນາະ ຫ້າຕົວຢ່າງຄຳຖາມທີ່ສາມາດເປັນໄປໄດ້ ທີ່ອາດຈະຖາມເປັນພາສາອັງກິດ ຫຼື ບໍ່ເປັນພາສາອັງກິດ ແລ້ວແຕ່ເນາະ.